ຄຸນນະທຳຂອງພະສົງມີຈັກຢ່າງ? ຄຸນສົມບັດ ຫຼືວ່າຄຸນນະທຳຂອງພະສົງ. ຄຸນນະທຳຂອງພະສົງ ເຮົາກໍສູດຄູ່ມື້ ຄູ່ມື້ເຮົາທຳວັດ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດ ຊື່ກົງແລ້ວ. ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດທຳເພື່ອຫາຄວາມພົ້ນທຸກໃຫ້ຕົນເອງ ແລະ ຜູ້ອື່ນ. ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ພະສົງສາວົກຂອງພະຜູ້ມີພະພາກເຈົ້າ ປະຕິບັດສົມຄວນແກ່ທຳແລ້ວ. ອັນນີ້ລະຄືຄຸນສົມບັດຂອງພະສົງ ຫຼືວ່າຄຸນນະທຳຂອງພະສົງເຮົາ. ໃຜຢາກຮູ້ຈັກວ່າພະສົງແທ້ ໃຫ້ເບິ່ງໃນຄຸນສົມບັດສີ່ປະການດັ່ງກ່າວມານີ້. ປະຕິບັດໄດ້ດີບໍ່? ປະຕິບັດຊື່ຕົງຫຼືບໍ່? ປະຕິບັດເພື່ອຫາຄວາມພົ້ນທຸກໃຫ້ຕົນເອງ ແລະ ຜູ້ອື່ນໄດ້ຫຼືບໍ່? ປະຕິບັດສົມຄວນແກ່ທຳຫຼືບໍ່? ຄັນຜູ້ໃດປະຕິບັດໄດ້ຄືດັ່ງກ່າວນັ້ນ ຜູ້ນັ້ນໄດ້ຊື່ວ່າເປັນພະສົງໂດຍສົມບູນ. ຄັນຜູ້ໃດປະຕິບັດຍັງບໍ່ໄດ້ນັ້ນ ເປັນພະສົງບໍ່ສົມບູນ. ປະຕິບັດດີຄືແນວໃດ? ປະຕິບັດດີ ຄືປະຕິບັດຕາມທຳມະວິໄນທີ່ພະພຸດທະເຈົ້າຊົງບັນຍັດໄວ້ນັ້ນແຫຼະ, ບໍ່ລ່ວງເກີນສິກຂາບົດວິໄນ ແລະ ກໍບໍ່ເຮັດໃຫ້ເກີດບັນຫາໃຫ້ແກ່ຕົນເອງ ແລະ ຜູ້ອື່ນ, ເຮັດໃຫ້ເປັນຕົນເປັນທີ່ເຄົາລົບນັບຖືຂອງເພື່ອນສະມາຊິກດ້ວຍກັນ ແລະ ອອກຕົນຍາດໂຍມ. ອັນນັ້ນຄືປະຕິບັດດີ. ປະຕິບັດຊື່ຕົງ ກໍຄືປະຕິບັດໜ້າທີ່ ປະຕິບັດໜ້າທີ່ຄວາມເປັນພະເປັນສົງ. ເປັນພະເປັນສົງນີ້ ເພິ່ນວ່າເຮົາອອກຈາກຄອງຄາລະວາດແລ້ວ ເອົາຕົນເຂົ້າມາສູ່ເພດສະມະນະ, ຕ້ອງລົດຕ້ອງລະສິ່ງທີ່ເປັນວິໄສຂອງຄາລະວາດທັງໝົດ. ຄາລະວາດເຂົາເຈົ້າລະຫຼິ້ນສາວກໍໄດ້, ຫຼິ້ນເບ້ຍຫຼິ້ນໄພ້ກໍໄດ້, ກິນເຫຼົ້າເມົາຢາກໍໄດ້, ຫາທ່ຽວຫຼິ້ນໃນງານຕ່າງໆກໍໄດ້. ເຮົາຕ້ອງເວັ້ນໃຫ້ມັນໄດ້ສິ່ງທີ່ມັນເປັນວິໄສຂອງຄາລະວາດ, ໃຫ້ມັນຊື່ຕົງຕໍ່ໜ້າທີ່ຄວາມເປັນພະສົງເຮົາ. ໜ້າທີ່ຄວາມເປັນພະສົງຢູ່ໃນໃສ? ຢູ່ໃນການປະຕິບັດສິກຂາບົດວິໄນຂອງພະພຸດທະເຈົ້າ, ບໍ່ລ່ວງເກີນສິກຂາບົດວິໄນທີ່ພຸດທະເຈົ້າຊົງບັນຍັດໄວ້.